ສະບາຍດີເຈົ້າ, ອັນນີ້ມາເວົ້າເລື່ອງຕົວເອງເນາະ ທີ່ຂ້ອຍເຄີຍເຈີມາຊ່ວງ 2 ປີທີ່ແລ້ວນີ້ເນາະ. ປີກ່ອນນະ ຂ້ອຍກໍປ່ວຍບ່ອຍຂະໜາດ ປ່ວຍແຮງພ້ອມ, ແລ້ວກໍປີທີ່ແລ້ວນີ້ຂ້ອຍກໍປ່ວຍແຮງຄືກັນ, ຂ້ອຍນອນໂຮງບານ 2 ອາທິດເລີຍເນາະ. ແລ້ວບາດນີ້ປີນີ້ຂ້ອຍກໍປ່ວຍເນາະ, ໄປໂຮງບານມາຫວ່າງເດືອນທີ່ແລ້ວນີ້ເນາະ. ແລ້ວສິ່ງທີ່ຂ້ອຍປ່ວຍນັ້ນຄືຂ້ອຍມັກເຈັບທ້ອງ ແລ້ວກໍເຈັບຫົວໃຈ, ໃກ້ກັບຫົວໃຈຂ້ອຍນະເຈັບ, ແລ້ວກໍຫົວໃຈສັ່ນແບບຊີ້ນະ. ເວລາໄປຫາໝໍ, ໝໍເອັກຊະເຣເນາະ ກໍບໍ່ເຈີຫຍັງທີ່ຫົວໃຈຫັ້ນນະເນາະ, ແຕ່ວ່າຕົງທ້ອງຂອງຂ້ອຍຫັ້ນ ຂ້ອຍເຄີຍເປັນບີຫັ້ນນະ, ບີອັກເສບແບບຊີ້ນະ, ບີແຕກແບບຊີ້ນະ, ແຕ່ວ່າໝໍເຂົາກໍຮັກສາດີແລ້ວແບບຊີ້ນະ. ແລ້ວຂ້ອຍກໍເປັນໄທຣອຍເນາະ, ແຕ່ວ່າມັນບໍ່ໄດ້ກ່ຽວກັບໄທຣອຍທີ່ຂ້ອຍເປັນຫັ້ນນະ. ເພາະຂ້ອຍປ່ວຍ ທຸກຄັ້ງທີ່ຂ້ອຍເຈັບ ຂ້ອຍປວດເນາະ, ຂ້ອຍມັກເຈັບທ້ອງກັບເຈັບໃກ້ກັບຫົວໃຈ, ແລ້ວມືຕີນສັ່ນ ແລ້ວກໍຫາຍໃຈບໍ່ອອກ, ມັນບີບເຂົ້າ ບີບເຂົ້ານະ. ແລ້ວໝໍທຸກຄັ້ງເລີຍທີ່ໄປຫາໝໍ, ໝໍກໍເຂົ້າເຄື່ອງເອັກຊະເຣ, ເຂົາກໍອັນຕຣາຊາວເບິ່ງ ແລ້ວເຂົາກໍເອົາຂ້ອຍຊຸກເຂົ້າໄປເຄື່ອງອຸໂມງໃຫຍ່ໆເນາະ ເພື່ອສະແກນວ່າມັນເປັນອີ່ຫຍັງເກີດຂຶ້ນໃນຮ່າງກາຍຂ້ອຍ, ທັງສະແກນທັງຕົວເລີຍ. ເຂົາບອກວ່າບໍ່ເຈີຫຍັງເນາະ, ທັງຫົວໃຈກໍໂອເຄທຸກຢ່າງເນາະ. ຂ້ອຍເປັນແບບນີ້ມາ 2 ປີທີ່ແລ້ວນີ້, ປີນີ້ຂ້ອຍກໍເປັນອີກ. ໄປໂຮງບານເດືອນທີ່ແລ້ວນີ້ ໄປນອນ 2 ມື້ພຸ້ນເດ້, ໝໍເຂົາບອກວ່າຈະເຊັກອາການອີກ, ເປັນເໝືອນເດີມເນາະ, ເຈັບຫົວໃຈ ແລ້ວກໍເຈັບທ້ອງເໝືອນເດີມ, ບໍ່ເຄີຍປ່ຽນເລີຍ, ແຕ່ໄປກວດເໝືອນເດີມກໍບໍ່ເຈີ. ມາຈາກໂຮງພະຍາບານ ຂ້ອຍກໍທຳງານໄດ້ເໝືອນເດີມເນາະ. ແລ້ວມື້ນັ້ນລະຂ້ອຍທຳຄວາມສະອາດບ້ານຕົວເອງເນາະ, ດູດຝຸ່ນເນາະ, ຢູ່ດີໆຂ້ອຍກໍເຈັບຫົວໃຈ ແລ້ວກໍເຈັບທ້ອງຂຶ້ນມາອີກຄືເກົ່າເນາະ. ແລ້ວຂ້ອຍກໍລົ້ມຟຸບລົງເນາະ. ມື້ນັ້ນລະລູກສາວຢູ່ນຳ, ລູກສາວກໍເອີ້ນມາມາ ມາມາ, ຂ້ອຍກໍໄດ້ຍິນສຽງ ແຕ່ຂ້ອຍລຸກບໍ່ໄດ້, ຂ້ອຍລຸກບໍ່ໄດ້ ຫາຍໃຈບໍ່ອອກແບບຊີ້ນະ. ແລ້ວຂ້ອຍມີຄວາມຮູ້ສຶກວ່າຂ້ອຍໄປອີກທີ່ໜຶ່ງ, ຄືມັນວຸບໄປເລີຍແບບຊີ້ນະ. ແລ້ວຂ້ອຍລະໄປຢືນຢູ່ເຮືອນອ້າຍເຂີຍຂອງຂ້ອຍເນາະ, ແລ້ວຂ້ອຍກໍແປກຢູ່ວ່າຂ້ອຍມາຢືນຢູ່ນີ້ໄດ້ຈັ່ງໃດແບບຊີ້ນະ. ຂ້ອຍກໍງົງກັບຕົວເອງວ່າມາຢືນໄດ້ຈັ່ງໃດ ທັງໆທີ່ຂ້ອຍດູດຝຸ່ນຢູ່ບ້ານຢູ່ເຮືອນແບບຊີ້ນະ. ແລ້ວຂ້ອຍລະໄປເຈີອ້າຍເຂີຍຂ້ອຍ, ຂ້ອຍລະຖາມວ່າ ເອົ້າ ເຈົ້າມາຢືນຫຍັງຢູ່ນີ້? ຂ້ອຍເວົ້າຊີ້ນະເນາະ. ເຈົ້າຄືບໍ່ເຂົ້າໄປໃນເຮືອນເຈົ້າ ເພາະມັນອາກາດມັນໜາວ ຂ້ອຍເວົ້າຊີ້ລະເນາະ, ຫິມະມັນລົງແບບຊີ້ເນາະ, ເຂົ້າໄປແມ ແບບຊີ້ນະ. ຂ້ອຍລະເວົ້າຊີ້, ລາວກໍບອກວ່າບໍ່ເຂົ້າໄປວ່າຊັ້ນ, ຂ້ອຍເຂົ້າໄປບໍ່ໄດ້, ອັນນີ້ມັນບໍ່ແມ່ນເຮືອນຂ້ອຍແລ້ວວ່າຊັ້ນ. ເອົ້າ ຄືບໍ່ແມ່ນເຮືອນເຈົ້າ? ອັນນີ້ເປັນເຮືອນເຈົ້າທີ່ສ້າງກັບເມຍເຈົ້າເກາະ ຂ້ອຍລະເວົ້າຊີ້ເນາະ. ລາວລະເວົ້າວ່າ ຂ້ອຍຕ້ອງໄປແລ້ວກ້ອຍ. ຂ້ອຍເລີຍຖາມລາວວ່າ ເອົ້າ ເຈົ້າຊິໄປໃສ? ອັນນີ້ເຮືອນຂອງເຈົ້າ. ກໍຕອບຂ້ອຍວ່າ ຂ້ອຍມາສັ່ງລາ ແລ້ວກໍບອກເມຍຂ້ອຍເດີວ່າຂ້ອຍຊິໄປແລ້ວ ແລ້ວຝາກດູແລເມຍຂ້ອຍແດ່ເນາະ. ລາວບອກໃຫ້ຂ້ອຍວ່າ ກັບຊະກ້ອຍເນາະ, ຂ້ອຍຊິໄປແລ້ວວ່າຊັ້ນ. ລາວບອກໃຫ້ຂ້ອຍກັບເນາະ, ຂ້ອຍກໍໄດ້ຍິນສຽງລູກສາວຂ້ອຍໄຫ້ ໄຫ້ ໄຫ້ ແລ້ວຂ້ອຍກໍກັບມາແບບງົງເລີຍ, ແລ້ວຂ້ອຍກໍລຸກຂຶ້ນມາເນາະ. ການເຈັບ ການປວດຫົວໃຈຂ້ອຍ ເຈັບທ້ອງຂ້ອຍກໍຫາຍ. ແລ້ວຂ້ອຍຖາມລູກວ່າ ລູກໄຫ້ເຮັດຫຍັງ? ແມ່ບໍ່ໄດ້ເປັນຫຍັງ. ຖາມລູກຫຍັງ? ໂອ້ຍ ມາມາ ເຈົ້ານອນຢູ່ໃນພື້ນເນຍ ເຈົ້າລົ້ມລົງນະ ເປັນ 20 ນາທີ. ລູກສາວຂ້ອຍເວົ້າຊີ້. ສາວຂ້ອຍກໍຮູ້ຈັກຄວາມຫຼາຍ ໂທໃຫ້ລົດໂຮງພະຍາບານມາຮັບເອົາຂ້ອຍໄປໂຮງພະຍາບານ, ຂ້ອຍກໍຟື້ນຂຶ້ນມາແບບຊີ້ນະ. ແລ້ວກໍບໍ່ໄດ້ມີຫຍັງເກີດຂຶ້ນໃດ໋, ບໍ່ເຈັບບໍ່ປວດ ຫາຍເບິດເລີຍແບບຊີ້ນະ. ຂ້ອຍຟື້ນຂຶ້ນມາຍັງບໍ່ຮອດ 5 ນາທີ, ພີ່ສາວແຟນຂ້ອຍຢູ່ໂຮງພະຍາບານ ລາວໂທມາບອກຂ້ອຍວ່າ ກ້ອຍ ລຸງເຈົ້າເສຍເລີຍເດີ. ຂ້ອຍກໍເລີຍບໍ່ເຊື່ອ, ເຈົ້າຕົວະຂ້ອຍຫຼືເປົ່າ? ຂ້ອຍວ່າຊີ້. ຂ້ອຍເພິ່ງຄຸຍກັບລຸງເມື່ອກີ້ນີ້ເລີຍ, ລາວເສຍອີ່ຫຼີ, ຕອນນີ້ເຂົາຊິຍ້າຍລາວໄປຫ້ອງເຢັນແລ້ວ. ແລ້ວຂ້ອຍກໍເວົ້າອາການທີ່ຂ້ອຍເຈັບປວດນະໃຫ້ລາວຟັງ ເໝືອນທີ່ຂ້ອຍເວົ້າຕົ້ນຄລິບນີ້ແຫຼະ. ແລ້ວຂ້ອຍກໍບອກວ່າເສື້ອຜ້າທີ່ລຸງໃສ່ນະ ສີແບບນີ້, ລອງເທົ້າແບບນີ້, ກາງເກງແບບນີ້ແມ່ນບໍ່? ຢູ່ໂຮງພະຍາບານນະ ລາວໃສ່ແບບໃດ? ແລ້ວພໍຂ້ອຍເວົ້າສີເສື້ອ, ກາງເກງ ແລ້ວກໍລອງເທົ້າທີ່ລາວໃສ່ນະ ທີ່ເຂົາຈະເອົາລາວເຂົ້າຫ້ອງເຢັນນະ ມັນແມ່ນຄົບເບິດເລີຍ, ຖືກເບິດເລີຍ, ເສື້ອຜ້າທີ່ລາວໃສ່ມື້ລາວເສຍນະ. ຂ້ອຍກໍຍັງຕົກໃຈ, ທັງໆທີ່ຂ້ອຍບໍ່ໄດ້ໄປໂຮງພະຍາບານໃດ໋, ມື້ລຸງເສຍນະ, ຂ້ອຍບໍ່ຮູ້ຊ້ຳວ່າລຸງເສຍນະ, ແຕ່ຂ້ອຍຮູ້ວ່າຂ້ອຍໄປຫາລາວຢູ່ເຮືອນ, ແຕ່ຂ້ອຍຊິໄປໄດ້ຈັ່ງໃດເມື່ອເຮືອນຂ້ອຍກັບລຸງໄກກັນ ແລ້ວຂ້ອຍກໍຂັບລົດບໍ່ເປັນ, ແລ້ວຂ້ອຍກໍດູດຝຸ່ນຢູ່ເຮືອນພີ້ເນາະ, ແລ້ວຂ້ອຍຊິໄປຫາລຸງໄດ້ວິທີໃດ? ເປັນກາງວັນພ້ອມ, ຊ່ວງບ່າຍໂມງນີ້ແຫຼະ.